ໄດ້ມາເຖິງທີ່ແຂວງຜົ້ງສາລີ ດິນແດນຮັ່ງມີ ດິນແດນອາຫານ. ກ່ອນເຮົາເຄີຍໄດ້ຍິນແຕ່ຊື່ ສົມຄຳເຂົາລືວ່າເປັນແດນທີ່ສວຍງາມ. ມາບັດນີ້ຜົ້ງສາລີໄດ້ເຫັນກັບຕາ ງາມແທ້ລະນາ. ນ້ຳມູນໄຫຼຜ່ານ ສອດໃສອາບເຢັນ ແນມເຫັນໝູ່ປ່າໜ້າສະອອນ. ສະບາຍດີ ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ຢູ່ໃສສາວຄູ? ຢູ່ເມືອງຜົ້ງສາລີ. ເມືອງຜົ້ງສາລີ ແຂວງຜົ້ງສາລີ. ບ້ານ ຄືຜົ້ງສາລີອີກ ບ້ານຜົ້ງສາລີອີກ ຄືເວົ້າງ່າຍໆ ຈະເປັນແບບວ່າເທດສະບານແຂວງຜົ້ງສາລີເນາະ ແຕ່ວ່າ ນະຕອນນີ້ເຂົາຍ້າຍໄປຢູ່ເມືອງບຸນເໜືອແລ້ວ ເນື່ອງຈາກວ່າທີ່ຕັ້ງ ຫຼືວ່າພູມສັນຖານຂອງແຂວງຜົ້ງສາລີຕົວເກົ່ານີ້ ມັນຈະຢູ່ແບບວ່າເປັນພູສູງນະ ຄ່ອນຂ້າງແບບວ່າລຳບາກເນາະ. ບໍ່ວ່າເລື່ອງສະໜາມບິນບໍ ຫຼືວ່າຫຼາຍໆເລື່ອງກ່ຽວກັບການເນາະ ການໄປມາຄ່ອນຂ້າງໄກ ກໍເລີຍວ່າເຂົາຍ້າຍໄປຢູ່ເມືອງບຸນເໜືອ ແຂວງຜົ້ງສາລີເນາະ. ເວົ້າງ່າຍໆ ຄືເຂົາເອົາເທດສະບານແຂວງຈາກຈຸດນີ້ເນາະ ໄປຢູ່ພຸ້ນເນາະ. ບໍ່ວ່າຈະເປັນສຳນັກງານການເຮັດວຽກຂອງລັດຫຼາຍໆຢ່າງເນາະ ເຂົາກໍຍ້າຍໄປຢູ່ພຸ້ນໝົດແລ້ວ. ຕອນນີ້ກໍຈະເປັນພຽງແຕ່ວ່າເມືອງຜົ້ງສາລີເນາະ. ດຽວຊິໃຫ້ທຸກຄົນໄດ້ເບິ່ງກັນ. ນີ້ ແຂວງຜົ້ງສາລີ ເມືອງຜົ້ງສາລີ ບ້ານຜົ້ງສາລີເດີ ເຫັນບໍ່? ນີ້ ທີ່ມາຄຳວ່າແຂວງຜົ້ງສາລີກໍມາຈາກບ້ານຜົ້ງສາລີນີ້ແຫຼະເນາະ. ຄືເວົ້າງ່າຍໆ ຄືເຂົາເອົາບ້ານເກົ່າ ບ້ານດັ້ງເດີມຂອງຊົນເຜົ່າຜູ້ນ້ອຍເນາະ ມາຕັ້ງເປັນຊື່ແຂວງເນາະ ຈົນຮອດທຸກມື້ນີ້ນະ ທຸກມື້ນີ້. ແຕ່ວ່າຍັງມີແຕ່ວ່າຍ້າຍບ່ອນເຮັດວຽກຫຼາຍໆຢ່າງຂອງລາຊະການເນາະ ບໍ່ວ່າຫ້ອງການແມ່ນຫຍັງ ເຂົາໄປຢູ່ເມືອງບຸນເໜືອ. ແຕ່ວ່າທີ່ຈິງກໍໃຊ້ຊື່ວ່າຜົ້ງສາລີຄືເກົ່າເນາະ ແຂວງຜົ້ງສາລີນີ້ ມາຈາກຈຸດນີ້ເລີຍ ຜົ້ງສາລີ. ຄືຢ່າງທີ່ບອກໄປເນາະ ບ້ານຜົ້ງສາລີນີ້ໜ້າຈະເປັນແບບວ່າບ້ານດັ້ງເດີມ ບ້ານດັ້ງເດີມຂອງຊົນເຜົ່າຜູ້ນ້ອຍນະ ຊົນເຜົ່າຜູ້ນ້ອຍເນາະ ເປັນແບບວ່າຄົນພື້ນທີ່ເນາະ ຄົນທ້ອງຖິ່ນ. ຫຼັງຈາກທີ່ມີການສ້າງຕັ້ງແຂວງຂຶ້ນມາ ເຂົາກໍມາຕັ້ງຢູ່ຈຸດເດີມ ມາຕັ້ງຢູ່ແບບວ່າບ້ານ ຊື່ວ່າຈັ່ງໃດ ບ້ານເກົ່າຂອງຜູ້ນ້ອຍເນາະ ບ້ານອັນນີ້ແຫຼະ ບ້ານຜົ້ງສາລີເລີຍເນາະ. ກໍເລີຍວ່າໄດ້ຊື່ວ່າເມືອງຜົ້ງສາລີ ແຂວງຜົ້ງສາລີ ແລ້ວກໍບ້ານຜົ້ງສາລີ ຢ່າງທີ່ເຫັນທາງຫຼັງນີ້ທຸກຄົນ ນີ້ເນາະ. ຄືເຄີຍມາຕອນປະມານປີ 2008 ເນາະ ໄດ້ກັບມາ ຕອນນີ້ກໍ 2022 ແລ້ວ ເກືອບ 10 ກວ່າປີທີ່ແລ້ວເນາະ. ຄ່ອນຂ້າງຍັງແບບວ່າໄດ້ຮັບຮູ້ໄດ້ເຖິງ ຮູ້ຈັກກັນຫວາ? ເຄີຍຮຽນນຳກັນ. ຍັງຮັບຮູ້ໄດ້ເຖິງກິ່ນອາຍເນາະ ກິ່ນອາຍແບບວ່າດັ້ງເດີມ ດັ້ງເດີມຂອງວິຖີຊີວິດຂອງຊົນເຜົ່າເນາະ ໂດຍສະເພາະແມ່ນຊົນເຜົ່າຜູ້ນ້ອຍເນາະ. ສ່ວນຫຼາຍຢູ່ເມືອງຜົ້ງສາລີຈະມີຜູ້ນ້ອຍ ເຜົ່າຜູ້ນ້ອຍຫຼາຍທີ່ສຸດ ແລ້ວກໍມີເຜົ່າອາຄານຳ. ຄືໄປ ດຽວກັບມາຂ້ອຍຊິຖ່າຍໃຫ້ຮູບໃຫ້ເບິ່ງ. ຄືເວົ້າງ່າຍໆ ຄືຊົນເຜົ່າຜູ້ນ້ອຍເປັນໜຶ່ງໃນ 50 ຊົນເຜົ່າໃນ ສປປ ລາວເນາະ. ຜູ້ນ້ອຍສ່ວນຫຼາຍຈະຢູ່ທາງອັນ ຖິ່ນກຳເນີດຂອງຊົນເຜົ່າຜູ້ນ້ອຍຄືມາຈາກນີ້ແຫຼະ ຜົ້ງສາລີເນາະ. ແຕ່ວ່າຕອນນີ້ກໍຍ້າຍໄປ ກະແຈກກະຈາຍໄປທາງອັນອຸດົມໄຊ ແລ້ວກໍຫຼວງນ້ຳທາເນາະ ປະມານສາມແຂວງເນາະ. ຕອນນີ້ມີຜູ້ນ້ອຍ ຊົນເຜົ່າຜູ້ນ້ອຍ ເປັນຊົນເຜົ່າ ອາຊີບຂອງເຂົາເຈົ້າກໍຄ້າຂາຍ. ຄ້າຂາຍ ໄປຢູ່ໃສກໍ ໄປຢູ່ໃສກໍຄ້າຂາຍເກັ່ງເລີຍ ເກົ່າເນາະ. ດຽວຊິເຂົ້າໄປເບິ່ງແບບທຸກຊອກທຸກມຸມຂອງຜົ້ງສາລີເລີຍ ແບບວ່າບ່ອນທີ່ແບບວ່າຈະເລີນໆ ເຮົາກໍບໍ່ໄປ ເຮົາຊິໄປແບບວ່າພື້ນທີ່ດັ້ງເດີມຫັ້ນນະ ຈຸດດັ້ງເດີມຂອງ ເກົ່າແກ່ ເກົ່າແກ່ ຫຼືວ່າໄງ ຄືຊິເຂົ້າໄປຍ່າງເບິ່ງແບບວ່າຄົນພື້ນທີ່ແທ້ໆເນາະ ຄົນທ້ອງຖິ່ນແທ້ໆນະ ເຮົາຈະໄດ້ເຫັນແບບວ່າສຳຜັດກິ່ນອາຍຄວາມເປັນດັ້ງເດີມ. ນີ້ ແບບວ່າສັງເກດແຖວໆນີ້ ຮູ້ສຶກວ່າມີຄວາມຄ້າຍຄືກັບຫຼວງພະບາງເດ້ເນາະ. ແມ່ນ ແຖວນີ້ຄ້າຍຄືກັນ ຮູ້ສຶກວ່າຄ້າຍຄືແຖວເຮົາອັນເຄີຍໄປພັກ. ພູຟ້າ. ສະຫງົບ ສະຫງົບ ສະຫງົບດີສຸດ. ເປັນເມືອງໃດນີ້ ບໍ່ແມ່ນເປັນບ້ານ ແຕ່ວ່າສະຫງົບ ສະຫງົບ ບໍ່ມີຄົນທ່ຽວໄປທ່ຽວມາຫຼາຍ. ມື້ນີ້ເປັນມື້ອອກພັນສາເດ້ ອອກພັນສາແມ່ນບໍ່? ແມ່ນ ມື້ນີ້ເປັນມື້ອອກພັນສາ ວັນທີ 10 ເດືອນ 10. ແມ່ນ ແລ້ວເຮົາບໍ່ຮູ້ວ່າເຂົາເຈົ້າໄປລອຍກະທົງຢູ່ໃສ. ບໍ່ມີນ້ຳ ຜົ້ງສາລີໜ້າຈະບໍ່ມີ ເພາະວ່າບໍ່ມີນ້ຳໃຫຍ່ຄືແຂວງອື່ນເດ້. ນ້ຳອູກໍບໍ່ຜ່ານແລ້ວ ນ້ຳອູບໍ່ຜ່ານ. ແຖວນີ້ມີຄວາມຄ້າຍແບບວ່າມີກິ່ນອາຍຄວາມເປັນຈີນຢູນານ. ແມ່ນ ຄື ຄືແຖວນີ້ບໍ່ຄືຫຍັງ. ຜົ້ງສາລີ ແບບວ່າໜາວຕະຫຼອດເນາະ ເປັນເມືອງທີ່ແບບວ່າໜ້າຢູ່ ໜ້າຢູ່ເລີຍແຫຼະ. ຂຶ້ນມາທາງພາກເໜືອແລ້ວ ມັນບໍ່ຄືແບບວ່າເມືອງທົ່ວໆໄປຂອງລາວເນາະ ເນື່ອງຈາກວ່າມັນຈະເປັນພູສູງ ຢ່າງທີ່ບອກໄປ ຈະເປັນພູສູງ ແລ້ວກໍຈະເປັນແບບວ່າມັນອາກາດດີຕະຫຼອດປີຫັ້ນນະ. ເວົ້າງ່າຍໆຄື ຖ້າຜູ້ໃດເຄີຍໄປສະປາຫວຽດນາມເນາະ ມີຄວາມຄ້າຍຄືກັນກັບເມືອງສະປາຫວຽດນາມເໜືອເດີເນາະ ໜາວ ໜາວຕະຫຼອດ. ບ້ານເກົ່າ ເຮືອນເກົ່າ ເຮືອນເກົ່າ. ຄືໄດ້ໄປຍີ່ປຸ່ນເວີຍ ເຮືອນເກົ່າເວີຍນີ້ ເຮືອນເກົ່າເລີຍ ເຮືອນເກົ່າເຮືອນແກ່ຂອງຊາວບ້ານເຂົາ. ເອີ ມີກິ່ນອາຍຄວາມເປັນຍີ່ປຸ່ນປະສົມກັບຈີນຢູນານນິດໆ. ນີ້ ຢູ່ແຖວນີ້ເນາະ ຜົ້ງສາລີ ຫ້ອມນີ້. ອັນນີ້ແມ່ນບ້ານ ອັນນີ້ແມ່ນຕະຫຼາດວິໄລ. ໂອ້ ອັນນີ້ບໍ່ ແມ່ນບ້ານຕະຫຼາດ ອັນນີ້ແມ່ນບ້ານຕະຫຼາດວິໄລ. ໜ້າຈະເປັນຄຸ້ມທີ່ແບບວ່າເກົ່າແກ່ນີ້ ເບິ່ງຈາກນີ້ສັງເກດໄດ້ ສັງກະສີ ມີຫຍັງ ຕົ້ນໄມ້ ມີຫຍັງເກົ່າແກ່ຫຼາຍ. ເປັນຊົນເຜົ່າຜູ້ນ້ອຍ ຢ່າງທີ່ບອກໄປນະ. ຕອນນີ້ມັນມີຫຼາຍໆເຜົ່າປົນໆກັນ ແຂວງເດ້. ອັນນີ້ເຂົາມຸງເປັນຫຍັງວະ? ສັງກະສີກໍບໍ່ແມ່ນຕິແມ່ນະ? ຄືແຕ່ວ່າອັນ ຄືແຕ່ເຫຼັກອັນ ຖັງນ້ຳມັນ ເຫຼັກຖັງນ້ຳມັນ ເອີ. ໂອ້ ແມ່ນແລ້ວ ແມ່ນແລ້ວ. ໂອ້ ເຂົາເຈົ້າມຸງດ້ວຍ ນີ້ທຸກຄົນ ນີ້ຄືບໍ່ແມ່ນສັງກະສີເດ້ ສັງເກດດີໆ ມັນຈະເປັນດຳໆ ໂຕນີ້ ມັນຈະເປັນ ຖັງນ້ຳມັນ ຖັງນ້ຳມັນ ເຂົາຜ່າອອກແລ້ວກໍ ຖັງນ້ຳມັນໃຫຍ່ໆ ຫັ້ນນະ ຖັງນ້ຳມັນໂຕ 200 ລິດ. ເຂົາທາສີຂຶ້ນມາ ທາສີຂຶ້ນມາ ທີ່ຈິງນີ້ເປັນ ໜ້າຈະເປັນບ້ານດິນບໍ ເຮືອນດິນບໍ່ຈັກ ບໍ່ແມ່ນເຮືອນ. ໂອ້ ດຽວຊິເຂົ້າໄປເບິ່ງຫ້ອງໜຶ່ງກ່ອນ ໄປໆ ນີ້ ເບິ່ງພີ້ ເຮືອນເຂົາຕິ. ໂອ້ ລອງຂຶ້ນໄປເບິ່ງກ່ອນ ເກົ່າແກ່ເວີຍ ນີ້ ເປັນຫີນປະສົມກັບກ້ອນອິດ ກ້ອນດິນຈີ່ ກ້ອນດິນຈີ່. ເຂດນີ້ເປັນເຂດເກົ່າແກ່. ຂຶ້ນດອຍ ຂຶ້ນດອຍ. ໂອ້ ເປັນແບບວ່າ ສ່ວນຫຼາຍເຂົາຈະເອົາຫີນກໍ່ຂຶ້ນ ເນື່ອງຈາກວ່າໜ້າຈະຫາຫີນງ່າຍຢູ່ແຖວນີ້ເນາະ. ແມ່ນ ແລ້ວກໍເຈື່ອນເດ້ ຖ້າບໍ່ກໍ່ຈະໄດ້ ໂອ້ ກັນເຈື່ອນເດ້ນີ້. ໂອ້ ຜົ້ງສາລີ ເກົ່າແກ່ ເຫັນວັດ. ໂອ້ ງາມແທ້ ວັດງາມສຸດ ວັດຈີນ ເອີ້ນວ່າວັດຈີນບໍ່? ຄືວັດຈີນ ບໍ່ແມ່ນວັດບໍ່ຈັກ ບໍ່ແມ່ນວັດຕິ? ໄມ່ຮູ້ ໄມ່ຮູ້. ມັນເປັນສະເໜ່ເນາະ. ຄືພວກເຮືອນເກົ່າໆແບບນີ້ ມັນຈະມີສະເໜ່ເນາະ ບົ່ງບອກໄດ້ເຖິງແບບວ່າຄວາມເປັນເອກະລັກຂອງຊົນເຜົ່າເນາະ ຂອງພື້ນທີ່ ຂອງຄົນພື້ນທີ່ນີ້. ທາງນີ້ກໍ ນີ້ເຫັນ ສັງເກດເບິ່ງໄວ້ ເສັ້ນທາງທີ່ເຮົາຍ່າງນີ້ມັນຈະເປັນຫີນເດ້ເນາະ. ແມ່ນ. ເຂົາເອົາຫີນປູເດ້ນີ້ ກ້ອນຫີນນີ້ແຫຼະ. ໂອ້ ມີສະເໜ່ຄືນີ້. ມັນນຳໄງ ງາມ ຄລາສສິກ ຄລາສສິກ ຜົ້ງສາລີ. ແບບວ່າຮ່ອມແຕ່ລະຮ່ອມທີ່ເຮົາຍ່າງຂຶ້ນມານີ້ຈະເປັນປູດ້ວຍຫີນໝົດ ສັງເກດງ່າຍໆ ເປັນຫີນພູເຂົານະເນາະ. ແມ່ນ. ຂອງແທ້. ແມ່ນຫຍັງ? ກັນຊາ. ນີ້ຫວາ? ເອີ. ແທ້ແຫຼະ ແມ່ນແຫຼະ. ເອີ. ຫອມກັນຊາ. ເຂົາປູກກັນຊາໄວ້. ຮ່ອມແຕ່ລະຮ່ອມເຂົາບໍ່ໄດ້ໃສ່ຄອນກຣີດເດ້ ເຂົາໃສ່ຫີນເລີຍເນາະ. ແມ່ນ. ເອົາຫີນວາງໃສ່ ວາງໃສ່ເລີຍ. ເປັນພູເຂົາ. ຜົ້ງສາລີ. ຕອນນີ້ເຮົາຊິຫາທາງຂຶ້ນໄປພູຟ້າ. ພູຟ້າຈະເປັນແບບວ່າພູຈຸດຊົມວິວຂອງຜົ້ງສາລີເລີຍ. ຫຼັງຈາກທີ່ເຮົາຂຶ້ນໄປຮອດພູຟ້າແລ້ວ ເຮົາຈະເຫັນແບບວ່າບັນຍາກາດເທດສະບານຂອງແຂວງຜົ້ງສາລີທັງໝົດເລີຍເນາະ. ດຽວຊິລອງຂຶ້ນໄປເບິ່ງເປັນແນວໃດ. ຍັງຫາທາງບໍ່ເຫັນ. ບໍ່ຊື້ກາມີຕູ້. ບໍ່ເສຍ ໜາວ. ແມ່ນທາງນີ້ບໍ່? ພຸ້ນ ເຮົາຊິຂຶ້ນໄປພຸ້ນເນາະ. ໂອ້ ໜາວ. ໜາວເນາະ. ໜາວສຸດ. ແມ່ນບໍ່ ແມ່ນບໍ່? ເມືອງທີ່ໄມ່ມີແດດ. ເອີ ເມືອງທີ່ໜາວຕະຫຼອດປີ. ອັນນີ້ໜ້າຈະເປັນໂຮງຮຽນບໍ່ຈັກ. ໂຮງຮຽນນີ້ນີ້ ມສ ພູຟ້າເດ້. ທາງໃດຫວາ? ໄປທາງໃດຫວາ? ໄມ່ຮູ້. ພຸ້ນ. ຖາມເຂົາ. ທາງຂຶ້ນພູຟ້າໄປທາງໃດ ນ້ອງຊາຍ? ພູຟ້າ ມັນຈະມີໂຮງຮຽນເນາະ ມັນຈະມີທາງຟ້າ. ເອົາລົດຂຶ້ນໄປໄດ້ບໍ່? ໜາວຈິງໆ. ໂອ້ ໜາວສຸດຍອດ. ດຽວຂຶ້ນໄປຮອດພູຟ້າແລ້ວຊິຖ່າຍ ບັນຍາກາດ ຊິຖ່າຍບັນຍາກາດວິວງາມໆຂອງແຂວງຜົ້ງສາລີໃຫ້ທຸກຄົນໄດ້ຊົມກັນເດີ. ໜາວ ຮູ້ສຶກວ່າໜາວແຮງ. ໜາວແຮງວ່າເຮົາຂີ່ລົດຈັ່ງນີ້ນະ ລົມແຮງສຸດ. ນີ້ແຫຼະກະ ນີ້ແຫຼະກະ ຂຶ້ນນີ້. ໄມ່ຮູ້ ນີ້ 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 ເຫັນບໍ່? ນີ້ແຫຼະ. ເອີ ທາງໄປຫຍັງແທ້ບັດ. ວ້າວ ອຸ້ຍ ໂອ້ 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 ໜາວມາກໆເລີຍ. ເອີ ໂອ້ ສູງ ພູສູງ. ໂອ້ ວ່າຫຼົງລະ. ມາບັດນີ້ ຜົ້ງສາລີ ໄດ້ເຫັນກັບຕາ ງາມແທ້ລະນາ ນ້ຳມູນໄຫຼຜ່ານ ສອດໃສອາບເຢັນ ແນມເຫັນໝູ່ປ່າ ໜ້າສະອອນແທ້ລະເນີ ສຽງຄຳລານສາວຜົ້ງສາລີ ດັງກ້ອງກັງວານ ປູກປ່າກິນທານ ອອກແຮງງານ ຢູ່ຕາມພູດອຍ ຈິດໃຈຊື່ນຊອຍ ເມື່ອໄດ້ມາແຂວງຜົ້ງສາລີ. ຕອນນີ້ຂຶ້ນມາເຖິງຈຸດສູງສຸດຂອງພູຟ້າເນາະ. ເຂົາວ່າກັນວ່າພູຟ້າໂຕນີ້ເນາະ ມີຄວາມສູງຈາກລະດັບນ້ຳທະເລປະມານ 1600 ເທົ່າໃດຄັບຄູ? 40. 1640 ເດີ. ຖືວ່າເປັນພູທີ່ສູງໃນເຂດບໍລິເວນນີ້ເນາະ. ນີ້ຄືພະທາດມິງຂວັນ ພູຟ້າ ເປັນພູທີ່ແບບວ່າ ເປັນບ່ອນທີ່ສັກສິດເລີຍທີດຽວເລີຍລະ ແລ້ວກໍເປັນຈຸດແບບວ່າສະຖານທີ່ທ່ອງທ່ຽວໃນການຊົມວິວຂອງເມືອງຜົ້ງສາລີນຳອີກເນາະ. ໂຕນີ້ບໍ່ທຳມະດານີ້. ມື້ນີ້ກໍພໍດີເປັນມື້ ອອກພັນສາ ອອກພັນສາ ວັນທີ 10 ເດືອນ 10. ເອະ ອອກພັນສາຢູ່ໄທກັບຢູ່ລາວບໍ່ພ້ອມກັນແມ່ນບໍ່? ພ້ອມກັນໝົດ. ພ້ອມກັນປະ? ຊາວພຸດນະພ້ອມກັນໝົດ. ບໍ່ແມ່ນຕິ ພະມ້ານີ້ພ້ອມກັນຢູ່. ພ້ອມ ພ້ອມ. ແລ້ວກະຈຸດຊົມວິວ ວ້າວ ຜົ້ງສາລີ. ອາລູ ເຫັນໝົດແລ້ວ. ໂອ້ ນີ້ຄືຜົ້ງສາລີ. ອາລູ ເປັນຈັ່ງໃດ? ສູງຂະໜາດ ສູງຂະໜາດເນາະ. ໃຈຫາຍລົງເບິ່ງ. ອາໂລ ຄັກສຸດ. ໃນຈຸດເຮົາ ຈຸດນັ້ນເຮົາຍັງບໍ່ທັນໄດ້ໄປເທື່ອນີ້ ເຫັນບໍ່? ເດ້ ໜອງຂຽວ ອັນມື້ວານນີ້ເຮົາເວົ້ານະ. ມັນມີເດີ່ນກິລາເດີເນາະ. ພູຟ້າ Mountain ຜົ້ງສາລີ Province ຮອດແລ້ວ ພູຟ້າ ແຂວງຜົ້ງສາລີ. ສາວຄູ ລອງບອກຄວາມຮູ້ສຶກດູ ເປັນຈັ່ງໃດ? ໂອ້ ຮູ້ສຶກຕື່ນເຕັ້ນແຮງ ບໍ່ຄິດບໍ່ຝັນວ່າເຮົາຊິໄດ້ມາຮອດ ຄື ພູຟ້າ ຜົ້ງສາລີ. ຜົ້ງສາລີ. ຮອດລະເດີ. ໂອ້ ເຈົ້າບໍ່ຕ້ອງຄິດວ່າເໜືອກວ່າໃຜເນາະ ຖ້າເຈົ້າບໍ່ໄດ້ຢູ່ຜົ້ງສາລີ. ປານຢູ່ທ້ອງຟ້າເລີຍ ປານວ່າເຮົາຂຶ້ນຢູ່ຟ້າແລ້ວກໍເບິ່ງລົງມານຳຄວາມສູງຂອງມັນເນາະ. ສະອອນສຸດ. ໂອເຄທຸກຄົນ ຕອນນີ້ເຮົາກໍໄດ້ຊົມວິວເປັນທີ່ລຽບຮ້ອຍແລ້ວ ຢ່າງທີ່ເຫັນໄປເນາະ ຖືວ່າແບບວ່າງົດງາມ ແລ້ວກໍສູງນະ ສູງ. ຕອນນີ້ຮູ້ສຶກວ່າເລີ່ມມີແດດອອກແລ້ວເດ້ ແມ່ນບໍ່? ຕອນນີ້ປະມານ 3 ໂມງປາຍຈຶ່ງອອກແດດ ເຫັນບໍ່? ກວ່າຊິອອກແດດໜ້ອຍໜຶ່ງ ມັນກໍພະອາທິດຈະຕົກດິນອີກແລ້ວ. ໄປ ເຮົາຕອນນີ້ຊິລົງໄປ ມີໝູ່ມາຫາ. ເອ ເຄີຍຖ່າຍຄລິບນຳກັນຢູ່ ຕອນຢູ່ອັນຫວຽດນາມເນາະ ຕອນຢູ່ຫວຽດນາມ. ດຽວເຮົາຊິຫາຄລິບມາໃຫ້ເບິ່ງເດີ ຕອນນັ້ນເນາະ ຕອນອັນຢູ່ຫວຽດນາມປະມານປີ 2018 17 18 ນີ້ແຫຼະ ເຄີຍຖ່າຍນຳກັນ 17 17 ປີ 17. ຕອນນີ້ມາເປັນຫົວໜ້າຕຳຫຼວດຢູ່ນີ້. ມຶງເປັນຫົວໜ້າບໍ່? ມຶງເປັນຫົວໜ້າບໍ່? ມາເຮັດວຽກຢູ່ພີ້ ແຕ່ກີ້ກໍຮຽນນຳກັນຢູ່ຫວຽດນາມ. ໂຕນີ້ສູງ 15 ແມັດ ກວ້າງ 15. ອຸ້ຍ ສຽວໆ. ນີ້ຄືທາງລົງ. ບໍ່ເປັນຫຍັງດອກອ້າຍ ຕີນເຮົາເປັນຈັ່ງນີ້. ອັນຕະລາຍ. ໂອ້ຍ ສຽວ ສຽວ ສຽວກົ້ນ ມັນສູງໂພດ. ເປັນຈັ່ງໃດ? ໜາວ. ຫຼັງຈາກທີ່ເຮົາຂຶ້ນໄປພູພຸ້ນ ພຸ້ນ ແລ້ວກໍລົງມາ ແລ້ວກໍມາ ນີ້ ມາຈິບນ້ຳຊາຊິວໆ ນ້ຳຊາ ນ້ຳຊາ ນີ້ ຫົວໜ້າພາຊິມ. ແລ້ວກໍນີ້ເປັນແກງຂົມເນາະ ແກງຂົມກັບນ້ອງຊາຍເຂົາສາມສີ່ຄົນ. ນີ້ ຕ້ອງບອກວ່າຜົ້ງສາລີນີ້ຈະເປັນແບບວ່າເມືອງທີ່ໜາວ ໜາວເກືອບວ່າຕະຫຼອດປີບໍ່ ສົມຈັນ? ແມ່ນໆ ເກືອບວ່າທຸກ ແບບວ່າຕະຫຼອດເລີຍນະ ຄືຕອນນີ້ເນາະ ໜາວ ໜາວ ສຸດໆເລີຍ 8 ອົງສາຊິວະ. ນີ້ ໃສ່ຊຸດຈະນີ້ມານີ້ ບໍ່ຄິດບໍ່ຝັນວ່າຊິໜາວແບບນີ້ ໜາວແຮງ. ຕອນນີ້ແລງແລ້ວ ໂອ້ ບໍ່ໄຫວ ໜາວສຸດໆເລີຍ. ເອົາອອກມາຂຶ້ນໄປພຸ້ນ ແລ້ວກໍລົງມາພີ້ ແລ້ວກໍນັ່ງເປັນ 2-3 ຊົ່ວໂມງລະ ຈັກໜ້ອຍກໍຊິເດີນທາງອອກໄປ. ນານໆທີ່ໄດ້ເຈີກັນ ນີ້ຄື ນີ້ເປັນ ເຄີຍຮຽນນຳກັນແຕ່ຕອນຢູ່ອັນ ແມ່ນຫຍັງເກາະ ໂຮງຮຽນຊົນເຜົ່າ ອຸດົມໄຊ ແລ້ວກໍໄປຫວຽດນາມ ແລ້ວກໍໄປເຈີກັນອີກ. ດຽວນີ້ເປັນຫົວໜ້າຕຳຫຼວດ ແລ້ວ ເປັນຫົວໜ້າຕຳຫຼວດແລ້ວ. ໜ້າແດງແລ້ວເດ້.